ມີລາຍງານວ່າເມື່ອວັນທີ 2 ທັນວາຄົມ 2568 ແຮງງານກໍ່ສ້າງຊາວກຳປູເຈຍຈຳນວນມາກ ລວມຕົວຊຸມນຸມທີ່ເກາະກົງ ຫຼັງນາຍຈ້າງໄມ່ຈ່າຍຄ່າຈ້າງແຮງງານມາກວ່າ 3 ເດືອນ ໂດຍແຮງງານໄດ້ພາກັນຖືທ່ອນໄມ້ທ່ອນເຫຼັກ ຂະນະທີ່ຝັ່ງນາຍຈ້າງມີການປິດຮົ້ວ ແລະ ເອົາຄົນມາຕรึງກຳລັງໄວ້. អ្នកខាងមុខជានរណា? ប្រាប់ឈ្មោះយើងភ្លាមមក។ ខ្ញុំគឺលីពូ សំអាងលើសេះនិងទន្សាយក្រហម លំពែងមេឃារបស់ខ្ញុំស្បែកត្រាញ់ទាំង 18 នាក់ គឺគ្មានន័យចំពោះខ្ញុំនោះទេ មិនបាច់ 100 នាក់ទេ ខ្ញុំម្នាក់ឯងក៏បាន។ គេឈ្មោះលោកមេទ័ពលីពូ ខ្ញុំល្បីជាយូរមកហើយ គេតែងថាលីពូក្នុងហ្វូងមនុស្សដូចទន្សាយក្នុងហ្វូង เอาละครับ เมื่อเจอแบบนี้ แรงงานเขมรคิดถึงประเทศไทยพอดี เพราะไปทำงานที่อื่น โดนโกงค่าแรง ทำงานในประเทศไทย ไม่เคยโดนโกงค่าแรง ครับ ສະບາຍດີ ສະຫວັດດີຄັບ ສະຫວັດດີ FC ຝັ່ງໄທ ແລ້ວກໍຝັ່ງລາວนะครับผม วันนี้ก็มาอยู่ในช่องบ่าวลำ Channel เช่นเก่าเช่นเคยนะครับ ล่าสุดพี่น้อง ແຮງງານຂະເໝນนะครับ ໂດນໂກງຄ່າແຮງ 3 ເດືອນ ບໍ່ໄດ້ຮັບເງິນເດືອນ ທຳງານຢູ່ປະເທດໄທມາຫຼາຍປີ ບໍ່ເຄີຍມີບັນຫາແບບນີ້ ພໍໄປທຳງານທີ່ອື່ນ ເຈີບັນຫາປຸບ ແຮງງານຂະເໝນລວມຕົວກັນຊຸມນຸມຢູ່ທີ່ເກາະກົງນະຄັບ ເກາະກົງ ເກາະກົງນີ້ ບ່າວລຳກໍບໍ່ແນ່ໃຈນະຄັບວ່າຢູ່ໃສ ຢູ່ມາເລເຊຍບໍ່ ຫຼືວ່າຢູ່ໃສນະຄັບ ບ່າວລຳກໍບໍ່ແນ່ໃຈນະຄັບຜົມ ແຕ່ວ່າທີ່ບ່າວລຳຮູ້ກໍຄື ທຳງານຢູ່ປະເທດໄທບໍ່ເຄີຍໂດນໂກງຄ່າແຮງ ນີ້ແຫຼະຄືສາເຫດໜຶ່ງທີ່ວ່າແຮງງານຂະເໝນຢາກເຂົ້າມາເຮັດງານໃນປະເທດໄທ ພໍເຈີບັນຫາແບບນີ້ປຸບ ເຮັດໃຫ້ຊາວຂະເໝນ ເຮັດໃຫ້ແຮງງານຂະເໝນນະຄັບ ຄິດເຖິງປະເທດໄທທັນທີເລີຍເນາະ ເພາະວ່າທາງປະເທດໄທ ບໍ່ວ່າຊິເປັນນາຍຈ້າງ ບໍ່ວ່າຊິເປັນເພື່ອນຮ່ວມງານຄົນໄທ ບໍ່ເຄີຍໂກງຄ່າແຮງ ທຳສ່ຳໃດໄດ້ສ່ຳນັ້ນ ທຳແບບໃດໄດ້ແບບນັ້ນນະຄັບ ທາງປະເທດໄທບໍ່ເຄີຍໂກງ ເຮັດໃຫ້ ຍິ່ງເຈີແບບນີ້ນະຄັບ ເຮັດໃຫ້ແຮງງານຂະເໝນເນີ້ຍ ຍິ່ງຢາກເຂົ້າມາທຳງານໃນປະເທດໄທຫຼາຍຂຶ້ນ ເພາະວ່າທີ່ຜ່ານມານະຄັບ ແຮງງານຂະເໝນມາທຳງານໃນປະເທດໄທຫຼາຍປີ ບາງຄົນກໍຢູ່ເປັນ 10 ປີ ບໍ່ເຄີຍໂດນໂກງຄ່າແຮງ ເຮັດໃຫ້ຊາວຂະເໝນເນີ້ຍມີຢູ່ມີກິນນະຄັບ ແລ້ວປັດຈຸບັນນີ້ ເມື່ອເກີດບັນຫາຫຼາຍສິ່ງຫຼາຍຢ່າງຂຶ້ນ ເຮັດໃຫ້ແຮງງານຂະເໝນເນີ້ຍເດືອດຮ້ອນ ຄືບ່າວລຳກໍຍອມຮັບຢ່າງໜຶ່ງນະຄັບ ຄືແຮງງານຂະເໝນເນີ້ຍ ຄືເຂົາທຳເນີ້ຍ ເຂົາທຳຈິງ ທຳງານນີ້ແບບດຶກດື່ນທ່ຽງຄືນນີ້ເຂົາກໍທຳໄດ້ ຍອມຮັບນະ ເປັນຫຍັງບ່າວລຳເຖິງວ່າແບບນີ້ ເພາະວ່າເມື່ອກ່ອນນະຄັບ ປ້ຳທີ່ບ່າວລຳທຳງານເນີ້ຍ ປິດປັບປຸງນະຄັບ ປິດປັບປຸງແລ້ວ ຕົກມາຊ່ວງ 2-3 ເດືອນຜ່ານໄປເມື່ອຕະກີ້ນີ້ລະ ມັນເປັນງານເລັ່ງບາດນີ້ ມັນໃກ້ຈະເຖິງກຳນົດແລ້ວ ເຂົາທຳໂອ ເຂົາເລັ່ງ ດຶກດື່ນທ່ຽງຄືນ ພີ່ນ້ອງ ຍັງເຊື່ອມເຫຼັກ ຍັງປະສົມປູນ ຍັງເທປູນ ວ້າ ບ່າວລຳຍອມຮັບເລີຍ ຕື່ນເຊົ້າມາອີກ ເຂົ້າງານ 8 ໂມງ ເຫັນເຂົາອີກ ປ້າ ບ່າວລຳແບບເຊື່ອເລີຍພີ່ນ້ອງ ແບບຍອມຮັບນະ ຍອມຮັບທີ່ວ່າເຂົາທຳງານເກັ່ງ ທຳງານອົດທົນນະຄັບ ຍອມຮັບເລີຍ ແຕ່ມັນກໍເສຍທີ່ວ່າທາງຜູ້ໃຫຍ່ທາງບ້ານເຂົານະຄັບ ມັນກໍເສຍນະຄັບ ເພາະວ່າເຮັດໃຫ້ແຮງງານຊາວຂະເໝນເນີ້ຍເດືອດຮ້ອນໄປນຳ ອັນນີ້ບ່າວລຳກໍເຫັນໃຈນະ ເຫັນໃຈນະຄັບ ໃນຖານະທີ່ແບບວ່າຄົນມາຂາຍແຮງຄືກັນນະຄັບ ເປັນແຮງງານຄືກັນ ບ່າວລຳກໍເຫັນໃຈນະ ເຫັນໃຈແຮງງານທີ່ແບບວ່າ ໃນເມື່ອທຳງານທຳມາຫາກິນຢູ່ດີໆ ແລ້ວຕົກມາມື້ໜຶ່ງນະຄັບ ເຈີບັນຫານະຄັບ ກະທົບໃນສິ່ງທີ່ຕົວເອງບໍ່ໄດ້ກໍ່ນະຄັບ ແລ້ວເຮັດໃຫ້ປະຊາຊົນເນີ້ຍເດືອດຮ້ອນໄປນຳ ຈາກທີ່ແບບຈົນລຳບາກຢູ່ແລ້ວ ລຳບາກຂຶ້ນໄປຕື່ມອີກນະຄັບ ນີ້ລະທີ່ເຮັດໃຫ້ຊາວຂະເໝນນະຄັບ ຕອນນີ້ເດືອດຮ້ອນ ໄປທຳງານຢູ່ບ່ອນອື່ນກໍບໍ່ຄືຢູ່ປະເທດໄທ ເຈີເຈົ້ານາຍອື່ນກໍບໍ່ຄືເຈົ້ານາຍຢູ່ປະເທດໄທ ຮັບເງິນເດືອນທີ່ອື່ນກໍບໍ່ຄືຮັບເງິນເດືອນຢູ່ປະເທດໄທ ນີ້ລະເຮັດໃຫ້ແຮງງານຂະເໝນຄິດເຖິງປະເທດໄທ ເຮັດໃຫ້ແຮງງານຂະເໝນຫຼາຍຄົນລັກລອບເຂົ້າມາໃນປະເທດໄທນະຄັບ ແຕ່ກໍໄປບໍ່ລອດ, ຢາກເຂົ້າມາເຮັດງານໃນປະເທດໄທນະຄັບ, ຢາກເຂົ້າມາເລີ່ມຕົ້ນຊີວິດໃໝ່ໃນປະເທດໄທ. ເພາະຄັ້ງໜຶ່ງເຂົາເຄີຍມາເລີ່ມຕົ້ນຊີວິດ ມາຫາເງິນໃນປະເທດໄທ. ໃນປັດຈຸບັນນີ້ ເຂົາໄດ້ກັບບ້ານມາບໍ່ໄດ້, ບໍ່ມີງານເຮັດ, ຕົກງານ, ເດືອດຮ້ອນຄອບຄົວນະຄັບ. ຈາກທີ່ວ່າເຄີຍລຳບາກ ກັບໄປລຳບາກຄືເກົ່າ, ຈາກທີ່ແບບວ່າກຳລັງເລີ່ມຈະດີຂຶ້ນຢູ່ແລ້ວ ກັບໄປລຳບາກຄືເກົ່າ ເພາະເຈີບັນຫານະຄັບ ໃນເລື່ອງຂອງສິ່ງທີ່ຕົວເອງບໍ່ໄດ້ກໍ່ນະ. ນີ້ແຫຼະ ອັນນີ້ກໍຄືໂທດໃຜບໍ່ໄດ້ນະຄັບ, ຕ້ອງໄປໂທດນະຄັບ ວຸ້ນເສັ້ນ ຮຸນມາເນດ ຜູ້ໃຫຍ່ໃນປະເທດຂະເໝນນະຄັບ. ຕ້ອງໄປໂທດເຂົາ, ຊິໂທດທາງປະເທດໄທບໍ່ໄດ້ນະ, ຊິໂທດບໍ່ໄດ້ນະ ນະຄັບ. ເຂົາກໍຕ້ອງປົກປ້ອງພື້ນແຜ່ນດິນເຂົາ. ໃນເມື່ອທາງຂະເໝນເຮັດແບບນັ້ນແລ້ວນະຄັບ, ທາງປະເທດໄທເຂົາເຈົ້າກໍບໍ່ຍອມຄືກັນເດ້ນະຄັບ, ບໍ່ຍອມຄືກັນເດ້. ອັນນີ້ບໍ່ວ່າຜູ້ໃດນະ, ຖ້າເປັນປະເທດລາວເອງກໍຄືກັນນະຄັບ, ປະເທດໃດກໍຄືກັນ, ທຸກຄົນກໍຕ້ອງປົກປ້ອງປະເທດຕົວເອງ ແມ່ນບໍ່? ໃນເມື່ອທາງພາກລັດອອກກົດແບບນີ້ແລ້ວ ກໍຕ້ອງທຳຕາມກົດນະຄັບ. ຄືບ່າວລຳກໍເຊື່ອວ່າພີ່ນ້ອງຊາວໄທນະຄັບ ກໍຄິດຄືກັນກັບບ່າວລຳນະ, ແບບຄິດສົງສານ ຄິດເຫັນໃຈ ແບບວ່າແຮງງານຂະເໝນເນີ້ຍ ຕ້ອງກັບໄປລຳບາກນະຄັບ, ຈາກທີ່ແບບວ່າທຳງານໃນປະເທດໄທເນີ້ຍດີຢູ່ແລ້ວນະຄັບ, ມີການມີງານທຳ, ມີເງິນ, ມີຊີວິດທີ່ດີ, ແຕ່ວັນໜຶ່ງໄດ້ກັບໄປລຳບາກ, ກັບໄປຕົກງານ, ກັບໄປໃຊ້ຊີວິດເດີມໆ. ບ່າວລຳກໍເຂົ້າໃຈນະຄັບ ນະ, ເຂົ້າໃຈນະຄັບ. ແຕ່ນະຄັບ ມາຄິດອີກຢ່າງໜຶ່ງນະຄັບ, ມາຄິດໃນເລື່ອງຂອງຊາຍແດນທີ່ວ່າ ໃນຈຸດໆໜຶ່ງທີ່ວ່າທາງທະຫານຂະເໝນເອົາປະຊາຊົນມາເປັນເຄື່ອງມືນະຄັບ, ມາດື້ລວດໜາມ ມາເຮັດນະຄັບ, ມາດື້ລວດໜາມອອກມາເຮັດ ມາຊຸມນຸມ ມາປະທ້ວງ. ຖ້າມາຄິດໃນຈຸດນີ້ໄດ້ ມັນກະໂມໂຫຄືກັນນະຄັບ, ໂມໂຫຄືກັນນະ. ແຕ່ບ່າວລຳກໍເຂົ້າໃຈວ່າປະຊາຊົນນະ ຖືກສັ່ງມາແບບໃດ ເຂົາຕ້ອງທຳແບບນັ້ນ, ເພາະວ່າມັນເປັນລະບົບຄອມມິວນິດນະຄັບ, ມັນເປັນລະບົບຄອມມິວນິດ, ມັນບໍ່ແມ່ນລະບົບປະຊາທິປະໄຕນະຄັບ. ລະບົບປະຊາທິປະໄຕເນີ້ຍ ຄືບໍ່ມີຜູ້ໃດສັ່ງປະຊາຊົນໄດ້, ຄືທຸກຢ່າງປະຊາຊົນຕ້ອງຄຸມ. ແຕ່ວ່າລະບົບຄອມມິວນິດນະຄັບ, ລະບົບຄອມມິວນິດເນີ້ຍ ກົດໝາຍຕ້ອງຄຸມປະຊາຊົນ, ເຈົ້າໜ້າທີ່ຕ້ອງຄຸມປະຊາຊົນຢ່າງດຽວ. ນີ້ແຫຼະຄັບ ທີ່ວ່າເປັນຂໍ້ແຕກຕ່າງກັນເນາະ. ຈັ່ງໃດກະສູ້ນະຄັບ, ເຫັນໃຈນະ. ບໍ່ໄດ້ຮັບເງິນເດືອນມາ 3 ເດືອນແລ້ວ ກໍຕ້ອງຈຳເປັນຕ້ອງປະທ້ວງລະ. ຈັ່ງໃດກໍສູ້ໆນະຄັບຜົມ. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງຊາວໄທນະຄັບຜົມເນາະ ທີ່ຕິດຕາມຮັບຊົມຄລິບເດີ. ສຳລັບຄລິບນີ້ນະຄັບຜົມ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເດີ. ຂໍຂອບຄຸນຄັບ.